ອ່ະ ພີ່ນ້ອງເອີຍ ເປີດຜ້າມາບາດນີ້ ພີ່ເດີ ພີ່ນ້ອງເດີ ລົດເບົາລີເພິ່ນມາຮອດແລ້ວ ພີ່ນ້ອງເອີຍເນາະ ກັບລຸງເຮີມເພິ່ນ ແລ້ວກໍທັງຄອບຄົວ ພີ່ນ້ອງເນາະ ມາຢ້ຽມມາຢາມໃນເຮືອນໃນຊານນັ້ນແຫຼະ. ບ່າວນົງກໍເຮັດຢູ່ເຮັດກິນຮຽບຮ້ອຍມື້ໜຶ່ງເນາະ ກໍເລີຍວ່າອັບເດດເລັກນ້ອຍໃຫ້ພໍ່ແມ່ພີ່ນ້ອງເນາະ ໂອ້ລົມກັນໃນເຮືອນໃນຊານເນາະ ເພິ່ນມາຢ້ຽມມາຢາມ. ກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງເນາະ ພໍກິນເຂົ້າກິນນ້ຳເນາະ ຮຽບຮ້ອຍ ແລ້ວກໍຈັກໜ່ອຍຊິອອກເດີນທາງເນາະ ຈັກຊິໄປໃສ ກໍລໍຕິດຕາມເບິ່ງຕາມຊົມເນາະ. ບ່າວນົງທີ່ວ່າຊິລົງໄປພຸ້ນ ແຕ່ວ່າກໍຢ້ານວ່າຊິພາເພິ່ນໄປເນາະ ພາໄປທ່ຽວກ່ອນມື້ນີ້ ພາທາງເບົາລີເພິ່ນໄປເນາະ ເພາະວ່າໄປກັບນ້ອງເມກ ບ່າວເຈັບນຳແດ່ ພີ່ນ້ອງເອີຍເນາະ. ໂດຍ ຈະເອ ຈະເອ ເອີຍ ຄົນຂີ້ສໍ້ ສໍ້ເລີຍ. ເອົາແລ້ວ ເດີ ຮະ ໂອ້ແລ້ວ ໄປຈົມເອງເລີຍບໍ່? ໂອ້ຍ ປະກ່ອນກໍບໍ່ ພີ່ນ້ອງເອີຍ ປະນັ້ນແລ້ວເນາະ. ໂອ້ຍ ໃຫ້ເຈັບແດ່ ໃຫ້ມີສ່ວນຮ່ວມນຳ. ສະບາຍດີເດີ ໂດຍ ມີສ່ວນຮ່ວມແນວ. ໂອ້ຍ ຂ້ອຍເຈັບບໍ່? ຈັບກ້ອງໄປມື້ໜຶ່ງເນາະ ເພິ່ນກໍໂຈ້ໄປເລີຍ. ຈົມນີ້ ເຮັດຢູ່ເຮັດກິນເນາະ ກິນເຂົ້າບໍ່ແຊບ. ແຊບໆ ຂອບໃຈຫຼາຍໆ. ໂດຍ ກິນເຂົ້າບໍ່ແຊບ. ກຳລັງເຫັນຕົວຈິງເພິ່ນເນາະ ທາງລຸງເຮີມ ເຫັນແຕ່ໃນຄລິບເນາະ. ແລະລຸງເຮີມ ລຸງເຮີມນີ້ແຫຼະ. ໂດຍ ກໍເບິ່ງເດ້ ໃສ່ໄດ້ ບໍ່ໄດ້ອັນນີ້ປານໃດເດີພີ່ນ້ອງເດີນະ ໃສ່ເກງຂາສັ້ນ. ໂດຍ ເບິດຄັກເບິດແນ່ແລ້ວ ມາຫຼາຍມື້ແລ້ວ. ແຕ່ກ່ອນກໍບໍ່ແມ່ນແລ້ວ ລຸງເຮີມບໍ່ແມ່ນ. ກໍລຸງເຮີມນີ້ແຫຼະ ເລີ່ມເຮັດຢູທູບກໍໄດ້. ຊື່ແທ້ ບໍ່ແມ່ນ ຊື່ແທ້ແລ້ວນະ ບໍ່ແມ່ນ. ບໍ່ແມ່ນ ກໍລູກຫຼານນີ້ແຫຼະ ເຂົາເຈົ້າ ແມ່ນ ເອີ້ນ ພາເອີ້ນ ໄອ້ຕຽງເພິ່ນເລົ່າຫັ້ນນະ. ຮະ? ໄອ້ຕຽງເພິ່ນເລົ່າບໍ່ແມ່ນຊື່ແທ້. ເລົ່າປະຫວັດບໍ່? ບໍ່ແມ່ນ ແຕ່ວ່າລູກຫຼານເຂົາເຈົ້າເອີ້ນນະ ເປັນລຸງໝູ່ ລຸງໃຫຍ່ໝູ່ເລີຍ. ໂດຍ ເຂົາກໍເອີ້ນລຸງເຮີມ ລຸງເຮີມ. ນ້ອງເປວ. ອໍ ນ້ອງເປວເຂົາອັນນີ້ແຫຼະ ກໍເລີຍໄດ້ມາອັນນີ້ເລີຍ. ເອົ້າ ທາງນັ້ນ ກຳລັງມາເທື່ອດຽວບໍ່ລູກ? ໂດຍ ແມ່ນແຫຼະ ຄັ້ງແລກ ຄັ້ງແລກເລີຍທີ່ແບບມາ. ໂດຍ ໂດຍ ແຂວງເຊກອງ ປາກເຊນະ ລົງມາຄັ້ງທີສອງແລ້ວ. ໂອເຄ ນະ ຜູ້ສາວ ລົງມາ ເທື່ອນັ້ນກໍຕັ້ງແຕ່ 3 ປີທີ່ແລ້ວເນາະ ບໍ່ດີເນາະ ປະມານ ແມ່ນ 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 ຕັ້ງແຕ່ບອລລີບໍ່ທັນໄດ້ລູກ. ໂດຍ ໂດຍ ຍັງຢູ່ໃນທ້ອງຢູ່ ພາກັນມາທ່ຽວ ມາຫຼິ້ນນີ້ແຫຼະ ມານ້ຳຕົກຕາດເງືອກຕາດຟານ ແລ້ວກໍໄປ ທາງພຸ້ນຢາກມາທ່ຽວພີ້ເນາະ ມາທາງນີ້ຢາກໄປພຸ້ນ. ໄປແດ່ ຊິຕຳບັກຫຸ່ງສູ່ກິນ. ເອີຍ ກິນຫຍັງກໍກິນນະ ບໍ່ເປັນຫຍັງດອກ. ບໍ່ມີ ໂອ້ຍ ມັນມີຂາຍນະ. ເອີຍ ແນວໃດກໍໄດ້ ແນວໃດກໍກິນໄດ້ໝົດ. ຂ້ອຍລະມາກິນເຂົ້າເຮືອນເຈົ້ານີ້ເລີຍ. ໂດຍ ໄປກິນຢູ່ພຸ້ນແດ່. ແນວໃດກໍໄດ້. ຈັກຢູ່ລະວ່າທາງໄປ. ມັນກໍແລ່ນເສັ້ນດຽວຫັ້ນແຫຼະ. ລົດ ວ່າລົດກໍມີແຫຼະ. ສະຫວັນບໍ່? ແລ່ນເສັ້ນດຽວຫັ້ນແຫຼະ ອອກ ໂດຍ ໄກນາປົງນີ້ກໍຍາວເລີຍແຫຼະ. ຈັກແລເບິ່ງກ່ອນ ເວລາ ເວລາ. ໂດຍ ເວລານີ້ກໍສ່ວນໜຶ່ງພີ່ນ້ອງເອີຍ ແຕ່ປັດໄຈຫຼັກນີ້ກໍຄືເງິນນັ້ນແຫຼະ. ເງິນນີ້ແຫຼະ ເນາະ. ໂດຍ ໄປກໍບໍ່ຫຼາຍ. ເບິດບໍ່ຫຼາຍດອກ. ເທົ່າໃດ? ມັນເຕັມຖັງກໍເຫຼືອ. ໄປ ເຕັມຖັງນີ້ກໍເທົ່າໃດ? 3 ລ້ານ. ໄປມື້ໜ້າ 2 ລ້ານ. ຕອນໃດ? ເອົາໄປກັບບ່າວພົນບໍ່? ໄປບໍ່? ອັນນັ້ນ ໃຫ້ແນ່ ມັນລົດລົງແນ່ ນ້ຳມັນດຽວນີ້ນະ. ຕອນນັ້ນມັນລົງເນາະ. ໂດຍ ຄັນວ່າຄືຊ່ວງມື້ໜຶ່ງຫັ້ນນະ ບໍ່ຢາກໄປໃສແລ້ວ ຄັນໃກ້ໆແນ່ກໍພໍຢາກຍ່າງພຸ້ນລະ. ຂ້ອຍເຕີມມາມື້ມາຫັ້ນ 8 ແສນ ຢູ່ຫຼັກ 35 ແລ້ວຫາກະມາໄດ້ເຕີມວານນີ້. ໂດຍ 9 ແສນ 9 10 ມັນເຕັມຖັງຕະຫຼາດຢູ່. ເມືອພຸ້ນແຫຼະ ມັນຊິບົກລົງນີ້. ບໍ່ ຄັນວ່າເຮົາເຕີມຫຼາຍນະ ມັນກໍຄືປະຢັດ. ບໍ່ເຫັນເນາະ. ເຕີມໜ້ອຍນະ ຄາວດຽວ ຄາວດຽວ ກໍເຊື່ອເຂົາໂລດ. ເຮົາ ແມ່ນແລ້ວ ແມ່ນແລ້ວ ເຮົາເຕີມ ອັດເຕັມຖັງນີ້ຄືຫຼາຍນີ້ ອັດເຕັມຖັງນະຄືປະຢັດ ບໍ່ແມ່ນວ່າຄືຫຼາຍ ຄືປະຢັດ. ແມ່ນ. ຄັນວ່າໃສ່ໜ້ອຍໜຶ່ງແດ່ ໂອ້ຍ ລົງເລີຍເນາະ. ໂດຍ ວ່າ ເຕີມເທື່ອລະຂີດສອງຂີດຊີ້ນະ ຄາວດຽວ ຄາວດຽວ. ເມື່ອວ່າເຮົາແລ່ນໄປບ້ານນ້ອງເມກກັບມານີ້ກໍລົງນະ ເຫຼືອຂີດດຽວກະມັງແລ້ວບັດນີ້. ໄປກັບບໍ່ເຈັບນີ້ ໄດ້ຈອດໄວ້ ໂທຫາເຂົາສົ່ງແດ່ມາ. ເບິດແຮງເລີຍມື້ນັ້ນ ແຕ່ກໍວ່ານ້ອງ ໂອ້ຍ ຝົນຕົກ ເມື່ອກີ້ອ້າຍເພິ່ນມາສົ່ງນ້ຳມັນ. ທີ່ຈິງແລ້ວກະ ເຕີມເທື່ອໜ້ອຍວ່າ ທີ່ຈິງນະ ທີມງານນະມີເງິນເບິດນະ ມື້ນັ້ນມີອ້າຍອານົງກໍມີ ບ່າວເມກກໍມີ ເຮົາກໍມີ. ແຕ່ຊິເຕີມໃຫ້ບໍ່ພາວເຕີມ ເພິ່ນວ່າ ຍັງຢູ່ ຍັງຢູ່ ແຕ່ວ່າຕືດໆໆນະ ຍັງຢູ່. ໄປແລ້ວເອົາ ດັບກາງທາງ. ຄືໃນຖັງມັນນະ ມັນເຄາະແລ້ວນັ້ນນະ ມັນຢູ່ໃນເຄື່ອງ ໂດຍ ເຄື່ອງມັນຊື້. ເອົາມາໃຫ້ພໍ່ແດ່ຂວດໜຶ່ງ. ມາໃຫ້ພໍ່ແດ່. ອັນໃດ? ໂອ້ ໄດ້ລະ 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 ອັນນັ້ນ ເຕືອນຢູ່ ຕືດໆໆໆຢູ່. ບໍ່ ນີ້ຖ້າເຮົາມານີ້ລະ ມາບໍ່ໄດ້ໄປໄກ ມັນກໍບໍ່ທັນເບິດດອກ. ໄປຫຼີຜີບໍ່? ໂອ້ ໄປຫຼີຜີໄປກັບມັນກໍ 200 ກວ່າໂລແລ້ວເດ້ 200 ກວ່າຫຼັກແລ້ວເດ້. ນະຄອນປາກເພັງ 100 ປາຍເດ້ 170 ນີ້ເນາະ. ບໍ່ຮອດ ບໍ່ຮອດ. ບໍ່ຮອດບໍ່? ຫຼີຜີ ຈັ່ງໄດ້ຢູ່ພີ້ເນາະ. ບໍ່ ແຕ່ວ່າຄັນຈາກປາກເຊໄປນະ ມັນ 135. ແມ່ນ 130 ປາຍ. 135. 130 ປາຍ. ໄປກັບເດ້. 200 ປາຍ. ບໍ່ ຄັນໄປນະຄອນປາກເພັງນະ ມັນຕົກຢູ່ 140 ປາຍບໍ່? ແຕ່ປາກເຊນະ. ໂດຍ ໂດຍ. ແຕ່ນີ້ຮອດປາກເຊກໍ 89 ຫຼັກ. ໄກເຕີບ ໄກເຕີບຢູ່. ຮອດພຸ້ນກໍປະມານ 200 200. ແຕ່ວ່າທາງມັນກໍໂອເຄຢູ່ເນາະ. ໂດຍ. ເຮົາໄປ ທາງງ່າຍຢູ່ ທາງຖືວ່າ ຊື່ເລີຍ. ຈວດເລີຍ. ແມ່ນ ແລ້ວກໍລົດບໍ່ຫຼາຍພ້ອມ ລົດບັນທຸກບໍ່ຫຍັງບໍ່ມີພ້ອມ. ບໍ່ມີ ເພາະວ່າເຂົາສ່ວນຫຼາຍລົດໃນສິລາມັນຊິໄປທາງພີ້ ໄປທາງ ອອກໄປທາງເສັ້ນທາງ ໄປທາງ ອີຫຍັງ ເຮົາໄປມື້ວານນີ້ ບ້ານປູພີ້ ທາງເສັ້ນນີ້ນະລົດຫຼາຍຢູ່ ລົດບັນທຸກອີ່ຫຍັງຊີ້ ເຂົາຂ້າມຂົວໄປທາງນັ້ນ. ແຕ່ລົງໄປທາງນັ້ນນະ ລົດ ແຕ່ລົດກະບະນີ້ຍັງດົນໆ 10 ປາຍນາທີຈະເຫັນແລ່ນຜ່ານຄັນໜຶ່ງເນາະ ດີເນາະ. ແທບຈະບໍ່ຄ່ອຍມີສ່ຳໃດ. ໂອ້ ເສັ້ນນັ້ນເປັນເສັ້ນນັ້ນເນາະ ທາງຊາຍແດນນັ້ນ ຂະເໝນເນາະ. ຂະເໝນ. ແມ່ນແຫຼະ. ກໍບໍ່ສູ້ມີລົດປານໃດ. ໂດຍ. ບໍ່ມີ ມັນບໍ່ໄດ້ມາແຕ່ທາງຝັ່ງໄທເດ້. ຝັ່ງໄທທາງຫວຽດນີ້ ໂດຍ ເຕັມ. ມາແຕ່ລະມື້ ໃສ່ນີ້ ເພິ່ນເດ້ ເພິ່ນຢູ່ ກຳລັງອັບເດດລາຄາສຳລັບສະມາຊິກໃໝ່. ໄປໃສຕໍ່ບັດນີ້? ຟັງເບິ່ງ ເຂົາວ່າຢາກໄປເບິ່ງສວນກາເຟບ່າວຕຽງນີ້ ພາລູກສາວມາຫຼິ້ນ ຂ້ອຍກໍໄດ້ ສາມຄືນ ສີ່ຄືນ ມື້ຄືນນີ້ ເນາະ. ມື້ຄືນ ສີ່ຄືນ ມາຫຼິ້ນມາທ່ຽວ. ມາ ແມ່ນ ມາເລາະຫຼິ້ນມາທ່ຽວ ມາກັບ ມາພ້ອມພາຍຸຫຍັງວະ. ມາຍາມນັ້ນມ່ວນ ໄປຫຼິ້ນຕາດຟານຕາດກວ້າງກະຍາມແລງມັນມ່ວນ ຕອນບ່າວຕຽງມາກະຍາມນີ້ເນາະ ຕອນນັ້ນ. ຮ້ອນເດ້ ໄປຍາມແລງແຫຼະກໍໄດ້. ກະມັນມ່ວນແດ່ ຕາມຕົກເດ້. ແຕ່ວ່າໜາວເດ້ ຍາມແລງຢູ່ປາກຊ່ອງກະ ຍາມແລງກະອາກາດໜາວເດ້ຢູ່ ແຕ່ວ່າມັນກະບໍ່ມີອັນນັ້ນແດ່ເນາະ. ເຮົາມາຕອນນັ້ນກະຍາມແລງເນາະ ກ່ອນຫຼັງສົງການເນາະ. ຍາມໜາວ. ຫຼັງສົງການ. ຍາມໜາວຢູ່ຍາກເດ້ເນາະ. ນ້ຳສ່ຳໃນຕູ້ເຢັນ. ເອີ ແມ່ນຢູ່ ແມ່ນຢູ່ ເຊື່ອຢູ່ ເຊື່ອຢູ່ ເຊື່ອຢູ່. ແມ່ນຢູ່ ຍາມຮ້ອນ ແຕ່ວ່າມັນໜາວເດ້. ອາກາດມັນໄດ້ເນາະ ອາກາດມັນປົກກະຕິ. ຮ້ອນແນ່ກໍເດືອນສອງ. ບໍ່ພາລາວໄປອັນນີ້ ກັງຫັນລົມ. ບໍ່ໄດ້ກັບເລີຍ ໄປນອນເລີຍ. ດັກຈຶງນະ. ໄປເອົາຫຍັງດັກຈຶງ? ເອົາຕິ ຢາກເບິ່ງກັງຫັນລົມ. ກັງຫັນລົມ ໃຫຍ່ທີ່ສຸດໃນໂລກ. ເອີ ນຶກເຫັນພາບແລ້ວກໍຍັງຫາຍໃຈຝືດຢູ່ດຽວນີ້. ເອີ ແຕ່ວ່າທາງມັນກະ ງາມ. ຕອນ ບໍ່ ກໍສ່ຳລາວໄປແຫຼະ ສ່ຳກັນ ຄືເກົ່າຫັ້ນແຫຼະ. ແມ່ນຕະລຸຍຕິບໍ່? ບໍ່ ຕະລຸຍກໍຕ່າງຫາກ. ເອີ ດັກຈຶງ. ອັນໃດຈະມັກ ອັນໃດໃຄແນ່? ມັນກໍຕົກກັງຫັນລົມພີ້ແຫຼະບາດເນາະ. ຕະລຸຍມັນຂຶ້ນພູຂຶ້ນຫິວ. ບ້ານຫ້ວຍໄລ່ເລີຍ ສຳລັບເຮົານີ້ຍາກສຸດເລີຍ. ຕະລຸຍນີ້ຍອມເລີຍ ບໍ່ໄປ. ແຕ່ກ້ອນຫີນ ໂອ້ ກ້ອນຫີນຄຸຂະເນາະ. ໂຕຈົນສັ່ນເນາະ ນັ່ງຂ້ອຍບໍ່ເຈັບ ເບົາລີ ເບົາຍາວເນາະ ເບົາລີຂັບເດ້ ບາດນີ້ຊິໄລ່ລົງກໍ ໂອ້ຍ ລົດມັນລົດ ບໍ່ມີໂພ. ເອີ ບໍ່ມີໂພ. ຢູ່ເຫວ. ໂອ້ຍ ແນມເບິ່ງຢູ່ລຸ່ມມັນເປັນເຫວໝົດຫັ້ນແຫຼະ. ມັນບໍ່ໄດ້ເປັນທາງໄປຈັກດີ້ ລະລົດໄຖກໍຍັງຍາກນະ ລົດໄຖນະ ບືນຕອນນັ້ນ ໂອ້ຍ ລອດມາໄດ້ເນາະ. ລອດມາໄດ້ຈັ່ງໃດຈັ່ງວ່າ ອີ່ຫຼີໄດ໋ ດຽວນີ້ນະ ບໍ່ແມ່ນເວົ້າໄດ້ ກວນໃນໜັງວະ. ດີແລ້ວເປັນກາງຄືນນະ ຖ້າກາງເວັນນີ້ອ້າຍເຫັນໜ້າຜານີ້ບໍ່ເຫຼືອ ໝູ່ເຂົາໄປກາງເວັນນີ້ ໂອ້ຍ ຕົກເຮືອນເລີຍ ມັນສູງແຮງນະ ແຕ່ວ່າເປັນກາງຄືນຊື່ ບໍ່ຮູ້ວ່າທາງເຂົາເຮັດໄປໄດ້ຈັ່ງໃດ ບໍ່ຍອມໃຈ. ບັດລົງເນາະ ໂອ້ ຕອນລົງຫັ້ນແຫຼະ ແບບບໍ່ລີວ່າລົງ ລົງ ລົງ ພາຍມືໄປສັ່ນໝົດເລີຍ. ບໍ່ເມກນີ້ຮັກແຕນ ຮັກແຕນມື້ນັ້ນ ສັ່ນອັນນີ້ແຫຼະ ໄປກໍ ໂອ້. ໄປຊ່ອຍບ້ານໄຟໄໝ້ຕອນນັ້ນເດ້ ມັນຢູ່ໃນສຸດເລີຍ ໃນພູເດ້ ມັນ ເຂົາຂ້າມໄປ ໃນນີ້ເດ້ ໃນນີ້ແຫຼະ ແຕ່ມັນສັ່ນອັນນີ້ ບັດນີ້ເປັນເຫວເລີຍເດ້ນີ້ ເຫວກໍບໍ່ແມ່ນວ່າເຫວຊື່ໆເດ້ ມີ ເຫວຕັດ ມັນເປັນພູນະ ພູລົງເລີຍ ປຶບ ມັນສັ່ນໆ ເປັນພູລົງເລີຍ ລົງໄປຫັ້ນລຽບຮ້ອຍແລ້ວນະ. ຈັກເທົ່າໃດພັນ ຊື້ ຍັງໄປຊື້ ລົດນີ້ເອົາ ບໍ່ໄດ້ໃດເນາະ ຄ່າລົດກໍມີໄດ໋ເນາະ ລົດມັນນຸ່ມຢູ່ເດ້. ໂອ້ ຄັນລົງປານນັ້ນນະບໍ່ນຸ່ມດອກເນາະ. ເອົາ ມີເບາະມີຫຍັງຢູ່ເດ້ ແຕ່ສາມຕະຫຼົບນີ້ກໍ ແຕ່ປີ້ນທຳມະດາສາມຕະຫຼົບນີ້ກໍຍັງໝຸ່ນຈົນແຈບເບິດເນາະ. ພາສາຕົກລົງໄປແຕ່ຊັ້ນນະ ມັນກໍຊິໄປເຫຼືອຫຍັງນັ້ນນະ. ດີເດ້ ບັດໄອ້ຕຽງມາເຈີອີນີ້ໜັກກວ່າ ຍັງສ່ຳນີ້ ເຄິ່ງໜຶ່ງນີ້ຕົກແລ້ວ ເຄິ່ງໜຶ່ງແບບຕົວຢ່າງວ່າລໍ້ຈັ່ງຊີ້ເນາະ ອັນນີ້ດິນນີ້ເຫຼືອເຄິ່ງໜຶ່ງ ເຄິ່ງໜຶ່ງກໍຕິດດິນ ລໍ້ແລ້ວມັນຖະໄຫຼເລີຍ ພໍດີອ້າຍແລ້ວກໍຢຸດ ພາກັນດຶງ ໃນກ້ອງມັນບໍ່ເປັນຕາຢ້ານ ບັດຕົວຈິງມັນເຫັນ. ເຂົ້າໃຈ ຄືເຮົາຖ່າຍຕອນນັ້ນກໍທຳມະດາເນາະ ເຮົາຖ່າຍຕອນເຮົາໄປນັ້ນກໍ ເບົາໂກ້ຖ່າຍເນາະ. ບັດເຮົາໄປຕົວຈິງນັ້ນ ມັນຄົນລະເລື່ອງເລີຍນະ ຍິ່ງກວ່າໃນໜັງ ໜັກກວ່າໃນໜັງອີກ. ຢ້ານອີ່ຫຼີເລີຍ ມັນກ້ອງ ເນາະ ມັນອັນຕະລາຍ ໃນກ້ອງມັນຕ່າງນະ ຄືໄອ້ນີ້ຖ່າຍຊ່ວງທີ່ມັນມີເມກລົງຈົນບໍ່ເຫັນອີ່ຫຍັງ ມັນໃນກ້ອງເຫັນ ບໍ່ມີຫຍັງນະ. ແຕ່ວ່າບ່ອນເຮົາຖ່າຍຮູບເນາະ ຕອນນັ້ນກໍບໍ່ເຫັນຫຍັງແຫຼະ ຖ້າວ່າເບິ່ງມືດຕຶບ ມັນເປັນບ່ອນສູງສຸດເດ້. ເອົາຂາຍຂະໜົມໃນໄຟນັ້ນນະ. ຫຼານ ຫຼານຈະບໍ່ ກິນໝົດເດີ. ນີ້ສັ່ນແລ້ວ ເດ ພາລາວໄປເລີຍ ຈັກໜ້ອຍມັນຊິເມືອກາງຄືນເອົາບໍ່ເມືອ 11 ໂມງວ່າຊິຕອນແລງຫັ້ນແຫຼະ ກໍນັ້ນໜ້າຈະເປັນກາງຄືນຫັ້ນແຫຼະເນາະເມືອ. ບໍ່ ແຕ່ວ່າມາມື້ນັ້ນກາງຄືນເດ້ເນາະ. ມາມື້ນັ້ນກໍມາຮອດກາງຄືນ ອອກແຕ່ພຸ້ນ 3 ໂມງປາຍບໍ່ ຫຼື 4 ໂມງນີ້ແຫຼະ. ເຫັນຈະແຊັດຕອນຮອດປາກເຊເທົ່າໃດ 9 ໂມງບໍ່ 8 ໂມງ. ແມ່ນແຫຼະ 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 ໂດຍ ກໍຊິປະມານນັ້ນແຫຼະ. ເພາະເບິ່ງໃນຄລິບແລ້ວ ແຕ່ວ່າບໍ່ໄດ້ ກໍໄຄຢູ່ ບໍ່ມີບັນຫາດອກ ໄດ້ຢູ່. ບໍ່ ຄັນເຮົາເມືອ ຄັນວ່າເຮົາເລີຍປະມານ 9 ໂມງແລງຂຶ້ນໄປແລ້ວ ແລ່ນລົດງ່າຍກວ່າ. ໂດຍ. ຄັນສະເພາະເດີນທາງກາງຄືນນະ ເພາະວ່າມັນໜຶ່ງມາແລ້ວ ມັນບໍ່ມີໄຟລົດສ່ອງກັບມາ ມັນລົດໜ້ອຍລົງແລ້ວ ມັນແລ່ນງ່າຍກວ່າເຮົາເມືອຕອນແລງ. ຕອນແລງມັນລະວັງຍາກກວ່າອີກ ລົດຈັກລົດຫຍັງອີ່ຫຍັງຊີ້ນະ ງົວຄວາຍອີ່ຫຍັງມັນລະວັງຍາກ. ຖ້າຂ້ອຍແລ່ນລົດມາແຕ່ເຊໂປນນີ້ ຂ້ອຍແຕ່ຊາຍແດນນະ ມັນ 200 ປາຍຫຼັກ ຂ້ອຍແລ່ນມາຮອດບ້ານນີ້ 3 ຊົ່ວໂມງ 2 ຊົ່ວໂມງ ລົດຈັກນະ. ບໍ່ ລົດຈັກວ່າຊັ້ນ. ແມ່ນ ຂີ່ລົດຈັກແຕ່ເຊໂປນມາ 2 ຊົ່ວໂມງປາຍ 3 ຊົ່ວໂມງ ເພາະວ່າຂ້ອຍບິດຮ້ອຍໆແລ້ວນະ. ຖືວ່າ ຄັນວ່າຕອນດຶກ ຖ້າຕອນແລງນະ ຂ້ອຍກໍບໍ່ກ້າປານໃດ ຕອນແລງມັນລົດຫຼາຍ ລົດພ່ວງ. ໂດຍ ໂດຍ ສູ້ຂະໜາດເລີຍທ່ານນັ້ນເນາະ. ໂດຍ. ໄກອີ່ຫຼີເດ້ເນາະ ເຮົານີ້ສ່ຳນີ້ຍັງວ່າໄກໆ ຍັງວ່າໄກເດ້ເຮົາ. ໂດຍ. ຫາງານ ໄກໄດ໋ ໄກ. ຮ້ອຍປາຍບໍ່ລຸງ? ຮ້ອຍ ບໍ່ ຈາກເຊໂນຂຶ້ນໄປມັນ 219 ຫຼັກ ຮອດຊາຍແດນຫັ້ນ. ຮອດບ້ານດົງນະມັນຮ້ອຍປາຍ ຮອດເຊໂປນນະ 195 ຫຼັກ ຕົວເມືອງເຊໂປນ. ຈາກເຊໂປນຂຶ້ນໄປບ້ານດົງນະ ມັນອີກ 40 ປາຍຫຼັກ ກໍ 200 ປາຍຫຼັກ. ແມ່ນເດ້ເນາະ 200 ປາຍ ຂີ່ຍາວຂຶ້ນພຸ້ນເລີຍ. ແມ່ນ. 200 ປາຍແລ້ວເນາະ. 200 ປາຍ. ຂີ່ລົດຈັກ ຫຼາຍຄົນນະ ທີມງານຂີ່ລົດຈັກກັນ ແຕ່ວ່າມານຳກັນແບບສາມຄັນຊີ້ນະ. ໂດຍ. ຄັນວ່າມີຄົນນຳໜ້າໄວໆແດ່ນະ ຄັກ. ໂອ້ ມັນຊິໄດ້ໄວແດ່ບໍ່? ແມ່ນ ຄັນຄົນນຳໜ້າບໍ່ຮ້ອຍນີ້ກໍບໍ່ໄວ ຄັນຄົນໜຶ່ງພາໄວແລ້ວມັນໄວແລ້ວດອກ ລົດຈັກນະ. ສ່ວນຫຼາຍກໍມີບ່າວເພິ່ງກັບບ່າວຕູນສອງຄົນນັ້ນແຫຼະ. ນຳໜ້າໄວດີນະ ນັ້ນຂັບລົດ ກໍຢ້ານຢູ່ ໄດ້ຢູ່ ເພາະວ່າມັນມາເດິກນະ ລົດມັນໂລ່ງ ແຕ່ວ່າທາງມັນກໍບໍ່ໄດ້ຄືທາງນີ້ ທາງມັນດີທາງນັ້ນ ໃຫຍ່ເນາະ ໂດຍ ທາງມັນເຂົາເຮັດໃໝ່ເດ້ນ້ອງເມເນາະ ໂດຍ ເຂົາປູຢາງໃໝ່ ປູມັນງາມເລີຍ ມັນແລ່ນແບບມັນນິ່ງ ເປັນຈັ່ງໃດ ອັນຢູ່ດີມີແຮງ ຊຸມເຈົ້າກໍໄດ້ ເນາະ ກໍຢູ່ດີມີແຮງ ຢູ່ໃສເຮືອນໃໝ່ຄືເຮັດ ນີ້ແຫຼະ ຢູ່ບ້ານເຈົ້າພຸ້ນບໍ່? ມາລືມຢູ່ນຳກັນ ເອົາລະ ໃກ້ໆ ກັນ ໃຊ່ແລ້ວ ໃຊ່ແລ້ວ ພາ 10 ໄດ້ຊື້ ກໍຮອດພາ 10 ຍັງບໍ່ທັນເທຄານ ຍັງບໍ່ທັນຊິເທຄານ ແຕ່ຝົນຕົກກ່ອນ ຍັງບໍ່ໄດ້ໃສ່ຫຼັງຄາບໍ່? ຍັງ ເທຂອງເທຄານຍັງ ຝົນນີ້ ໄປຢູ່ພຸ້ນລະບັດນີ້ ໄປຢູ່ໄກແທ້ ຈັກຫຼັກ 7 ຫຼັກ ສວນເຈົ້າຢູ່ພຸ້ນບໍ່? ກໍບໍ່ ມີດິນຢູ່ພຸ້ນ ໂດຍ ຊື້ດິນແມ່ເຖົ້າເດ້ ກັນເລີຍ ໜ້າທາງເລີຍ ເພາະວ່າມັນຄັບນະ ນີ້ກະ ອັນນີ້ກະຈະເຮັດແນວໃດ ບັດເຮົາຊິ ໜ້ອຍດຽວ ໂດຍ ໜ້ອຍດຽວນະ ເຮັດຫຍັງກໍບໍ່ເປັນ ແລ້ວລະຊິໄປຢູ່ພຸ້ນເລີຍບັດນີ້ ໂດຍ ໃຜຊິຢູ່ນີ້ບັດນີ້ ກະ ປະລູກໃຫຍ່ ປະກ່ອນ ບໍ່ ມັນແລ້ວຫຍັງກໍໄວ້ກ່ອນນະ ມີແຕ່ຢູ່ນີ້ຈົນ ໃນເມືອງເນາະ ນີ້ກະ ບັດລູກໃຫຍ່ຍັງຈັ່ງຍ້າຍໄປນະ ປານນີ້ແຫຼະ ນີ້ກໍໄດ້ ໂດຍ ແຕ່ມັນກໍແຄບຄືບ່າວເພິ່ນບອກອີ່ຫຼີ ເຂົ້າໃຈຢູ່ດອກ ອະນາຄົດ ແລ້ວແຕ່ລູກແຕ່ເຕົ້າ ບາດນັ້ນອະນາຄົດເພິ່ນ ເພິ່ນຢາກເຮັດຫຍັງກໍເຮັດ ບາດນັ້ນນະ ແມ່ນແຫຼະ ດີເດ້ ໃຫ້ລູກມາຢູ່ເນາະ ໂດຍ ລູກເຕົ້າ ຕອນນັ້ນເຮົາກະ ຄອບຄົວມັນນັ້ນໄດ໋ ບາດເຈັບເລີຍ ດີ ແຕ່ວ່າກໍຍັງບໍ່ທັນແລ້ວດອກ ຫາເອົາແມ່ ເຈົ້າຊິໄດ້ຮູ້ລົດຊາດມັນ ນະ ບໍ່ແມ່ນນະ ມີແຕ່ບໍ່ມີຄົນມັກ ນ້ອງເມກຫັ້ນບໍ່? ຄົນມັກເບິດເນາະ ມັນມີຄົນຮັກມີຄົນຊັງຢູ່ໃນຫັ້ນແຫຼະ ເວົ້າໄດ້ກໍໄດ້ ຍັງບໍ່ທັນຢາກໄດ້ເມຍແລ້ວ ບໍ່ແມ່ນແບບບໍ່ຄ່ອຍໄດ້ລົມນະ ຊິວ່າບໍ່ແມ່ນ ລົມກະບໍ່ທັນຢາກໄດ້ ເຮັດຈັ່ງໃດເນາະ ຍັງພຸ້ນແຫຼະ ປະຕິນານຕົນວ່າອາຍຸ 30 ປີ ປະຕິນານຕົນ ນ້ອງຄືກັນ ອາຍຸ 30 ປີເດ້ ບັດມາຮອດ 30 ປີນີ້ຄິດຫຍັງບໍ່ອອກ 30 ແລ້ວບໍ່ນີ້ 30 ເນາະ ບໍ່ທັນໄດ້ເມຍ ສ່ຳກັນແລ້ວກໍຈະ ບໍ່ທັນໄດ້ເມຍນະ ໄປພີ່ນ້ອງເອີຍເນາະ ໂດຍ ໄດ້ໄປເລີຍ ໂດຍ ເພາະຢ້ານມັນຄ່ຳມັນມືດ ເພາະມັນໄປຫຼາຍງານ ເອົ້າ ໄປຫຼາຍບ່ອນເດ້ ລອງລົດໃໝ່ຢູ່ເດ້ນີ້ນະ ຊິໄປນັ່ງ ພາລຸງເພີ່ມໄປນັ່ງເບິ່ງລົດຢູ່ ກໍລອງເບິ່ງ ວ່າລາວມັກບໍ່ ຕົວເຕ້ຍຕົວຫຍັງມັນເປັນແນວໃດ ໂອ້ຍ ບໍ່ມີໂອກາດນັ້ນແຫຼະບັດນີ້ນະ ເປັນຫຍັງມັນຊິບໍ່ມີ? ຄັນວ່າມີເງິນກໍບໍ່ຊື້ແລ້ວລົດ ບັດນີ້ຊື້ດິນຊື້ດອນເພິ່ນໄວ້ ບໍ່ຢາກໄດ້ ຫາດິນຫາດອນກັນ ແຕ່ວ່າ ຍັງຂີ່ໄປບັດນີ້ ຈັກຫັ້ນແຫຼະ ຄັນວ່າທີ່ເອົາຊິກໍມານ້ອງນຸ່ງ ເປັນຕົວເຕ້ຍນະ ມັນວ່າຢາກໄດ້ຕົວສູງຫັ້ນແຫຼະ ແຕ່ຕົວສູງມັນ 600 ປາຍ ຕົວສູງ ບັດບໍ່ຢາກຕິດໜີ້ນະ ຕົວນີ້ມັນເທົ່າໃດຊະຕົວນີ້? 545 ລ້ານ ກໍເລີຍບໍ່ຢາກຕິດໜີ້ ກໍເລີຍເອົາຕົວນີ້ ວ່າຊິເອົາຕົວສູງປີ 2022 ວ່າ 500 ມັນກໍຕົກຢູ່ 45 ເອົາ 500 ກ່ອນ 500 ປະມານ 7000 ເຈັດປາຍ 790,000 700,000 ປາຍ 790,000 ບັດນີ້ 45 ລ້ານເທົ່າໃດບັດນີ້? ປະມານແປດໜ້ອຍໆນະ ບໍ່ ຮອດ ເຈັດ 40 ລ້ານກໍ 60,000 790,000 ນີ້ແຫຼະ 800,000 ປາຍນີ້ລົດເຈົ້ານີ້ ໂດຍ ໄດ້ໄລ່ເປັນເງິນກີບແມ່ນບໍ່? ຍັງບໍ່ທັນເຫັນແຕ່ກົ້ນມັນກິນ ດຳໝົດເລີຍ ບໍ່ທັນລ້າງ ແຕ່ວ່າກົ້ນມັນກໍຄືລົດບາລີຢູ່ ຕາມເບິ່ງກໍໄດ້ ແຕ່ເພິ່ນເວົ້າປີ 2024 ແຕ່ວ່າເຮົາກໍບໍ່ຮູ້ດອກ ເພາະເຮົາກໍບໍ່ເຄີຍຫຼິ້ນລົດຫຼິ້ນຫຍັງ ຫຼືວ່າໝູນຍ້ອມໝອກຍ້ອມແມວເຮົາກໍບໍ່ຮູ້ ຊື້ນຳຮ້ານບໍ່? ນຳຮ້ານ ແຕ່ວ່າຮ້ານກໍຮ້ານໃຫຍ່ເດ້ ຮ້ານນັ້ນນະ ຮ້ານເຂົາກໍແຖວບ້ານແຖວເມືອງເຂົາກໍຊື້ຢູ່ນະ ຫຼັກແປດນະ ແຕ່ແຖວພຸ້ນເດ້ ແພງ ບໍ່ປານນີ້ ບໍ່ ຄັນວ່າໂຕຕ່ຳນະ ໂຕຕ່ຳບໍ່ປານໃດ ກັນໃນຮ້ານ ແມ່ນຢູ່ ໃນຮ້ານເນາະ ເອົາໃນຮ້ານນະ ໄປໃນ ໂຫດຄືກັນ ໂຫດ ຍົກສູງນີ້ລ້ານປາຍແລ້ວ ລ້ານ ໃຊ້ເດີມແລ້ວ ລ້ານສອງ ລ້ານສອງ ໄປຖາມກັບບໍ່ຕຽງພຸ້ນນະ ລ້ານສອງ ລ້ານສາມ ເຮົາພຸ້ນນະ ເຮົາໃຊ້ເດີມດີກວ່າ ມື້ໜຶ່ງໃນຮ້ານດີກວ່າ ໂດຍ ແມ່ນ ໂຟວິນໃຊ້ມັນລ້ານສີ່ໜຶ່ງໄດ໋ ດຽວນີ້ນະ. ມືໜຶ່ງໂລດໄດ໋ ໂຟວິນໄດ໋. ເປັນຈັ່ງນັ້ນເດ້. ກະຢ່າແລ້ວ ພື້ນມັນຫັ້ນແຫຼະ ປະເງິນໄວ້ກະຢ້ານໝົດເລີຍ ຂະຫຍັບໄປ. ກໍເລີຍໄດ້ມາແລ້ວກໍໄປເລີຍ. ແມ່ນ ຄືຂ້ອຍຊື້ຕົວນັ້ນກໍເຄາະໃສ່ ຢືມເງິນບໍດີ້ໃສ່ ມັນເບິດເງິນໃນກະເປົາເລີຍຊີ້ນະ ແບບວ່າມັນບໍ່ແມ່ນວ່າເງິນເຮົາເຫຼືອໃຊ້ນະ ຄັນວ່າເຫຼືອໃຊ້ມີລົດກໍໄຄແດ່. ໂດຍ ອັນນີ້ກໍເງິນນັ້ນແຫຼະ ເງິນຖືກຜົນກະທົບ ຄັນບໍ່ກໍບໍ່ຊື້ ວ່າຊິເຮັດເຮືອນເຮັດຫຍັງ ເກັບເງິນເຮັດເຮືອນເນາະ ແຕ່ວ່າໝົດເງິນຜົນກະທົບກໍເລີຍວ່າມີສ່ຳນັ້ນກໍຊື້ເລີຍ ກໍຕິດ ເຄາະຂອດໃສ່ ບັດນີ້ລົດເພມາແຕ່ລະເທື່ອກໍຫາເງິນເກັບມາ ສ້ອມແຕ່ລົດ ສ້ອມແຕ່ລົດ ແລ້ວຂ້ອຍຄິດວ່າຄັນມັນບໍ່ມີອີ່ຫຼີລໍນະ ຄັນບໍ່ໄດ້ໃຊ້ເດີມກໍບໍ່ເອົາຫັ້ນນະ. ໂດຍໆ ຄັນຊິມາຫຼິ້ນມືສອງມືຫຍັງອີກກໍສ່ຳເກົ່າຫັ້ນແຫຼະ. ມັນເປັນໄດຢູ່ ເວລາມັນເສຍມາແລ້ວກໍເທື່ອລະ 30,000 50,000 ສ້ອມຕະຫຼອດ. ສ່ຳນັ້ນແຫຼະລົດອັນນີ້. ໂດຍ ມັນບໍ່ຄືລົດຈັກນະ ເວົ້າງ່າຍວ່າແບບຄື. ໂດຍ ຄືຍົກຕົວຢ່າງແບບຄືຊຸມື້ນີ້ຊະ ຫາເງິນສະເພາະເຕີມນ້ຳມັນລົດມໍໄຊຊື່ກໍຍັງເດືອນຊົນເດືອນນະ. ເດືອນຊົນເດືອນນະ ເວົ້າງ່າຍໆຊະ. ບໍ່ຄືແຕ່ກີ້ເນາະ. ໂດຍ ນັ້ນນີ້ ແລ້ວກໍເວົ້າງ່າຍກໍຄວາມຝັນເຮົາມັນກໍຢາກມອດຢາກດັບເລີຍແຫຼະ ມັນເວົ້າງ່າຍມັນບໍ່ຢາກຝັນໄກແລ້ວ. ຢາກມອດ. ເອົາອີ່ຫຼີເດ້ເນາະ ຫາເງິນບໍ່ໄດ້ເນາະ ນ້ອງເມກເນາະ. ໄຟຊິໝົດແສງແລ້ວ. ໂດຍ ໝົດແສງ. ເລີ່ມຊິເບິດແລ້ວ ເລີ່ມ ມັນບໍ່ຄືແບບວ່າເຮົາສາກມາໃໝ່ໆໄດ໋. ຊຸມື້ມັນເລີ່ມ ແສງມັນເລີ່ມໜ້ອຍລົງແລ້ວ ເວົ້າງ່າຍຊະ. ຍັງວ່າຢູ່ ຈັກຊິຢູ່ໄປຮອດມື້ໃດ ຢູທູບກໍໄດ້. ເອົາແທ້ແລ້ວ ແບບມັນເປັນແບບນີ້ ມັນຢູ່ບໍ່ໄດ້ຫັ້ນແຫຼະ ຄ່ອນຂ້າງຊິແບບ ເດືອນບໍ່ຊົນເດືອນນະ ຄືວ່າແລ້ວ ໄດ້ຫາເບິດເດືອນໃຊ້ສອງມື້ເນາະ. ຫາເບິດເດືອນໃຊ້ສອງມື້. ຈັ່ງຊັ້ນແຫຼະພີ່ນ້ອງເອີຍເນາະ. ໂດຍ ກໍຂໍຂອບໃຈທາງ ໂດຍ ຂອບໃຈຫຼາຍໆ ກັບເຂົ້າ ທີ່ມາຢ້ຽມມາຢາມ ມາຮອດເຮືອນຮອດຊານ ພາລູກພາເມຍ ເປັນບຸນເຮືອນບຸນຊານ. ມີໂອກາດພາມາຢ້ຽມນີ້ເດີ. ໂດຍ ໂດຍ ພຸ້ນແດ່ ມີແຫຼະ ມີເງິນມີກ່ອນ ເກັບເງິນເກັບຄຳກ່ອນ ມັນບໍ່ມີ. ເອີຍ ມີແຕ່ເວົ້າແນວນັ້ນນີ້ເລີຍ. ເກັບເງິນເກັບ ຊິບໍ່ມີຈົນອອກລົດກະບະຄັນໜຶ່ງເລີຍ ຊ່ຳເງິນເຕີມນ້ຳມັນຊື່ໆ ແມ່ນບໍ່ລຸງ? ໂດຍ ມັນບໍ່ຮອດ 4-5 ລ້ານດອກ. ຈະໄດ້ໄປອີກດອກ ຫາເວລາ ໂອກາດ ໂດຍ ນະ ພີ່ນ້ອງເອີຍເນາະ. ຄລິບນີ້ກໍຊິຈົບຄລິບນີ້ກ່ອນເດີພີ່ນ້ອງເດີເນາະ. ໂດຍ ມີແຕ່ຊິພາທັງລຸງເພິ່ນ ແລ້ວກໍທັງເບົາລີ ໂດຍ ໄປຢ້ຽມຢາມທັງສວນເບົາຕຽງເພິ່ນເນາະ ເພາະວ່າເພິ່ນກໍ FC ກໍຄອມເມັນມາເພິ່ນເນາະ ໄປພາເພິ່ນໄປແດ່ ໄປເບິ່ງສວນກາເຟ ບາງທີລຸງເພິ່ນຢາກຊື້ດິນມາຊື້ທາງພີ້. ວ່າຊິເວົ້ານຳ ຖືກໆແດ່ ຈັກເທົ່າໃດ? ຖືກໆແດ່ 600 500 400 ຖືກແດ່. ບໍ່ ເຮົາ 600 400 ສົມມຸດ 400 ສວນກໍຕ້ອງແບບນັ້ນຢູ່ແລ້ວເນາະ. ບໍ່ ສົມມຸດວ່າ 400 ລ້ານ ເອົາ ມີກາເຟ ເນື້ອທີ່ ມີກາເຟພ້ອມ ເນື້ອທີ່ສ່ຳໃດ? ສວນກະຫຼັກນັ້ນແຫຼະເນາະ ເຮັກຕາ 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 ເຮັກຕາປາຍ. ມີບໍ່ສວນຕົວຢ່າງເຂົາຢາກຂາຍດຽວນີ້? ດຽວນີ້ບໍ່? ອັນ ຫາຊອກເບິ່ງໃນກຸ່ມ. ໃນກຸ່ມນີ້ມີເບິດ ແຕ່ວ່າ ຄັນມັນມີກໍຊິພາຄອບຄົວໄປເບິ່ງນະ. ໂອ້ ຊ່ວງເພິ່ນໄດ້ມາ ແຕ່ວ່າ ຄັນວ່າບໍ່ມີແລ້ວກໍ ຍັງເລີຍ ຕອນນີ້ຄັນຊິໄປແນມຫາຍາກເດ້. ຢ້ານວ່າມີແຖວ ຕ້ອງຫາໄວ້ກ່ອນນະ ຕ້ອງເສີບໄວ້ກ່ອນ ແຕ່ຫາແບບໂຈະ ແຕ່ວ່າເປັນກາເຟເນາະ. ໂອ້ຍ ໄປເບິ່ງ ໄປເບິ່ງຊື່ໆ ໄປເບິ່ງຊື່ໆ ເອີຍເນາະ ໄປເບິ່ງ ເພື່ອໄດ້ເປັນເຖົ້າແກ່ສວນກາເຟນະ. ແຕ່ວ່າກໍດີເດ້ ແຕ່ມັນໄກເນາະ ຄັນວ່າສ່ຳລາຄາສ່ຳ 300 ນີ້ກໍມັນໄກ ໄກແຕ່ທາງ ທາງຍາກແດ່ 300 200 ເຂົ້າຈາກໜ້າທາງເຂົ້າໄປມັນໄກ. ໂດຍ ມັນກໍລາຄາມັນກໍຊິຕ່ຳໆ ແຮງໄກແຮງຕ່ຳຫັ້ນນະ. ແຕ່ວ່າສ່ຳເບົາຕຽງນີ້ກໍ ສູງຈັກໜ້ອຍ. ເນາະ ຢາກສູງແດ່ແຫຼະ ໂອ້ຍ ກໍຕົວນັ້ນເນາະ ທາງປູຢາງນີ້ມັນກໍ ຝັງຕິດຫຼັກຖານໂລດຕິ. ທາງປູຢາງເລີຍນະ ແຕ່ກໍດິນບ້ານນີ້ນະ ມັນແມ່ນດິນສວນ. ເຮົາກໍຢາກໄດ້ແບບນັ້ນແຫຼະ ແນວມັນໝັ້ນຄົງນີ້. ແຕ່ວ່າກໍ ສົມມຸດວ່າ ມີເນາະ ໃກ້ໆເບົາຕຽງກໍມີເນາະ ບໍ່ອຶດ. 30 ແມັດ. 30 ແມັດກໍມີ. 30 ແມັດ. 30 ແມັດກໍມີ 40 ແມັດກໍມີ 50 ແມັດກໍມີ 60 ແມັດກໍມີເນາະ. ມັນຊິປູກກາເຟໄດ້ຈັກຕົ້ນບັດນີ້? ແຫຼະ ໂອ້ ບໍ່ໄດ້ຫຼາຍ. ອັນນັ້ນມັນດິນເຮືອນນະເນາະ. ແຕ່ວ່າ ແຕ່ກໍແພງເດ້ ນີ້ດຽວກໍແພງ. ແມ່ນ ກໍຄືບ້ານເຮົານັ້ນແຫຼະ ບ້ານເຮົາກໍ ດິນເຂົາເຈົ້າບໍ່ເຮັດ ຂາຍເຮັດເຮືອນເນາະ ເຮັດເດີ່ນ ຂາຍຄວາມໝາຍວ່ານະ. ເຮັດເດີ່ນ ຊິສ່ຳຂອງນ້ອງເມກຫຼືບໍ່ ສ່ຳເຮືອນນ້ອງເມກນີ້ນະ. 40 ຄູນ 40 ສ່ຳນັ້ນແຫຼະ. ດຽວໄປເບິ່ງ ມີບໍ່ດິນຕົວຢ່າງ? ມີເນາະ. ໄປເບິ່ງ ໃກ້ໆເຮືອນສວນບໍ່ຕຽງເນາະ. ໂດຍ ກໍໄປເບິ່ງ ໄປເລາະເບິ່ງຫັ້ນນະ ໄປເບິ່ງ ຢາກເຫັນລະ. ໂດຍໆ. ເຫັນບໍ່ຕຽງໄດ້ແລ້ວເນາະ ຄືຄົນຢາກໄດ້ກັນໄດ້ ບໍ່ດີຢາກໄດ້. ຄັນໄດ້ແຖວໃກ້ບ້ານມັນກໍໂອເຄ. ຢູ່ໃກ້ບ້ານສະບາຍ. ເປັນບ້ານອື່ນມັນກໍຍາກດູແລ. ມັນຍາກດູແລເນາະ. ຄັນຈະຫາຊື້ກໍຊື້ໃກ້ໆແຖວບ້ານນ້ອງເມກເອົາ ແຖວນັ້ນ. ເວົ້າຊື່ດອກ ຢາກຮູ້ຊື່ດອກ. ມາຢ້ຽມຢາມ ມາຢູ່ທາງນີ້ເລີຍເນາະ. ໂອເຄພີ່ເນາະ ຈົບຄລິບນີ້ກ່ອນເດີພີ່ນ້ອງເດີເນາະ. ກະຢູ່ດີມີແຮງເໝິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ໄປ.